Cheers ແດ່ຄວາມສຳເລັດຂອງພວກເຮົາໃນມື້ນີ້. ເອະ ວ່າແຕ່ບິວຫາຍໄປໃສ? ບໍ່ເຫັນດົນລະໃດ໋. ເຫັນຍ່າງອອກໄປນອກດົນລະໃດ໋. ບໍ່ຮູ້ກັນວ່າໄປໃສ. ຊັ້ນດຽວນາລີໄປຊອກບິວໃຫ້ເດີ. ເອີຍ ພໍດີນາລີບໍ່ຢູ່. ຕອນແລງນີ້ເອື້ອຍໄປຊື້ອາຫານຫັ້ນນະ ບັງເອີນເຈີແມ່ນົງລັກໄດ໋ຫັ້ນ. ຮະ? ນາລີເຈີແມ່ແລ້ວບໍ ເອລິຊີ? ຍັງເທື່ອ. ດີແຕ່ເອື້ອຍນະ ບອກໃຫ້ນາລີຖ້າຢູ່ລົດ. ບໍ່ຊັ້ນລະແມ່ນຄວາມແຕກກ່ອນຮອດເວລາແທ້ໆ. ເອລິຊີ ຂໍໂທດ. ບິວ ມາຢືນມິດຫຍັງຢູ່ນີ້ຄົນດຽວນີ້? ບໍ່ເຂົ້າໄປກິນເຂົ້ານຳກັນຫວາ? ຫຼືວ່າບິວບໍ່ສະບາຍຫວາ? ເຫັນເປັນງຽບໆຕັ້ງແຕ່ມາລະ. ບິວບໍ່ໄດ້ເປັນຫຍັງ. ບິວກໍແຄ່ຮູ້ສຶກເມື່ອຍວຽກຊື່ໆ. ນາລີຂໍໂທດເດີ ທີ່ເຮັດໃຫ້ບິວຕ້ອງໄດ້ມາເມື່ອຍກັບນາລີຂະໜາດນີ້. ຖ້ານາລີໄດ້ເຈີແມ່ແລ້ວ ນາລີຊິບໍ່ເຮັດໃຫ້ໃຜຕ້ອງມາລຳບາກກັບນາລີແບບນີ້ອີກ. ມື້ນີ້ບິວເຫັນຜູ້ຍິງຄົນໜຶ່ງ ທີ່ແທນຕົວເອງວ່າແມ່ ແລ້ວລາວກໍຖາມຫາໂນລາເປັນພິເສດ. ແມ່ນຄົນທີ່ຢືນລົມນຳເອລິຊີຢູ່ຮ້ານອາຫານຫວ່າງແລງນີ້ບໍ? ແມ່ນ. ນາລີກໍເຫັນຫວາ? ແມ່ນ. ເຂົາແນມເບິ່ງຢູ່ວ່າເພິ່ນລົມນຳໃຜ. ລາວຈະແມ່ນແມ່ເຂົາອີ່ຫຼີບໍ່ບິວ? ເຂົາຄິດວ່າເປັນໄປໄດ້ ແຕ່ເຂົາກໍບໍ່ໝັ້ນໃຈ. ແຕ່ຈາກທີ່ເຂົາສັງເກດ, ຜູ້ຍິງຄົນນັ້ນໜ້າຈະມີຄວາມສຳພັນອີ່ຫຍັງບາງຢ່າງກັບໂນລາ ຫຼາຍກວ່າຄົນຮູ້ຈັກທຳມະດາ. ເອລິຊີ, ຄົນມື້ກີ້ນີ້ແມ່ນໃຜ? ເປັນຫຍັງລາວຄືຖາມຫາໂນລາ? ບໍ່ມີຫຍັງດອກ, ກໍແຄ່ຄົນຮູ້ຈັກຊື່ໆ. ແຕ່ຕອນນີ້ຂໍໄປຫ້ອງນ້ຳກ່ອນເດີ. ເພາະຕອນທີ່ລາວຖາມຫາໂນລາ, ແວວຕາລາວມັນເບິ່ງເສົ້າ ຄືລາວຄິດຮອດໂນລາ ແບບຄືລາວຢາກເຈີກັບໂນລາອີ່ຫຼີ. ບິວຄິດຄືນາລີບໍ່? ວ່າເອື້ອຍລິຊີກັບໂນລາກຳລັງພະຍາຍາມປິດບັງນາລີເລື່ອງແມ່ຢູ່. ໂນລາ ນອນແລ້ວຫວາ? ເຂົາເຂົ້າໄປໄດ້ບໍ່? ເຂົ້າມາໂລດ, ປະຕູບໍ່ໄດ້ລັອກ. ເພິ່ນເຮັດຫຍັງຢູ່ຫັ້ນ? ກີ້ນີ້ເບິ່ງໜັງຢູ່. ມີຫຍັງບໍ່? ພໍດີມື້ນີ້ຕອນໄປຮ້ານອາຫານກ່ອນມາບ້ານເອລິຊີ ເຂົາເຫັນຜູ້ຍິງຄົນໜຶ່ງຢືນລົມນຳລາວ. ບິວບອກວ່າຜູ້ຍິງຄົນນັ້ນຖາມຫາໂນລານຳ. ດາລາຮູ້ບໍ່ວ່າຜູ້ຍິງຄົນນັ້ນແມ່ນໃຜ? ບໍ່ຮູ້. ເອື້ອຍລິຊີກໍບໍ່ໄດ້ບອກຫຍັງເຂົາເດ້ລະ ວ່າໄປເຈີໃຜມາ ຫຼືມີໃຜຖາມຫານູລາແດ່. ຜູ້ຍິງຄົນນັ້ນແມ່ນແມ່ເຮົາບໍ່? ບໍ່ຮູ້ຄືກັນ. ເອື້ອຍລິຊີບໍ່ໄດ້ບອກຫຍັງເຂົາ. ເປັນຫຍັງເພິ່ນຄືຖາມເຂົາແບບນີ້ນີ້? ເພິ່ນບໍ່ເຊື່ອໃຈເຂົາຫວາ? ເພິ່ນບໍ່ຕ້ອງຄິດຫຼາຍ. ພຽງແຕ່ຕອນນີ້ມັນຍັງບໍ່ແມ່ນເວລາທີ່ເໝາະສົມ. ຈັ່ງໃດເຂົາກໍພາເພິ່ນໄປເຈີແມ່ຢູ່ແລ້ວ. ເຂົາສັນຍາ. ນະ ເຕີມແກ້ມນິດໜຶ່ງ. ເອີ ມື້ນີ້ງາມ. ນ້ອງເອີຍຕ້ອງງາມທີ່ສຸດໃນງານ. ຂອບໃຈເດີ ເອື້ອຍລິຊີ. ໄດ້ໆ ບໍ່ເປັນຫຍັງຈ້າ. ມີຄົນສົ່ງກາເຟມາໃຫ້. ໃຜຝາກມາໃຫ້ນີ້ບິວ? ເຫັນພະນັກງານຮ້ານທີ່ມາສົ່ງບອກວ່າມີຄົນຝາກມາໃຫ້. ໜ້າຈະເປັນ FC ຕິບໍ? ຊັ້ນດຽວບິວໄປເອົາເຄື່ອງຢູ່ລົດກ່ອນເດີ. ຂອບໃຈເດີ. ມັນເປັນກາເຟນະ ເອື້ອຍລິຊີ. ນາລີບໍ່ກິນກາເຟ. ເອື້ອຍລິຊີກິນບໍ່? ພໍດີເລີຍ ເອື້ອຍກຳລັງຄໍແຫ້ງ ຄໍແຫ້ງ. ເອົາວາງໄວ້ແຫຼະ ຈັ່ງໄດ້ເອົາໄປກິນ. ເລີດເນາະ. ເອື້ອຍລິຊີ ນາລີລືມເຄື່ອງຢູ່ລົດ. ດຽວນາລີໄປເອົາເຄື່ອງກັບບິວເດີ. ໄປເອົາແມ. ດຽວເອື້ອຍຊິຢອດຕາດ້ວຍວິລາໂຕ້ຖ້າ. ເລີດ. ໂນລາ ໂນລາ ລູກງຽບໄປເລີຍ. ແມ່ຕິດຕໍ່ລູກຈັ່ງໃດກໍບໍ່ໄດ້. ແມ່ຄິດຮອດລູກໄດ໋ ຮູ້ບໍ່? ລູກໄປໃສມານີ້? ແມ່ຄິດຮອດລູກ. ເອົ້າ ໂນລາ ລູກເປັນຫຍັງ? ໄຫ້ເຮັດຫຍັງ? ໃຜເຮັດຫຍັງລູກແມ່? ໂນລາ ໄຫ້ຫຍັງລູກ? ບໍ່ໄຫ້. ໂນລາຢູ່ນີ້ແມ່. ນາລີຫວາ? ນາລີຫວາລູກ? ແມ່ລູກອີ່ຫຼີຫວາ? ນາລີລູກແມ່ຫວາ? ນາລີ ແມ່ຄິດຮອດລູກເດ້. ໝົດກັງວົນບັນຫາສິວພຽງ 7 ມື້ ດ້ວຍສູດຜະລິດຕະພັນຮັກສາສິວ ແອກເນສ ທຣີໂອ ແອກເນສ ຄຣີມມີວອຊ ທຳຄວາມສະອາດຮູຂຸມຂົນຢ່າງລ້ຳເລິກ, ແອກເນສ ຊູດທິງ ໂທນເນີ ບຳລຸງ ແລະ ຄວບຄຸມສະພາບຜິວໃຫ້ຊຸ່ມຊື່ນ, ແອກເນສ ເຊລລິງ ເຈວ ລຶບສິວ ແລະ ປ້ອງກັນການເກີດສິວໃໝ່, ທຳຄວາມສະອາດ, ປ້ອງກັນ ແລະ ດູແລໃນໜຶ່ງດຽວ ພາຍໃນ 7 ມື້ ໂດຍຜ່ານການພິສູດທາງການແພດ, 95% ຂອງຜູ້ໃຊ້ເພິ່ງພໍໃຈ. ບອກລາສິວ ສະບາຍໃຈ ຫາຍກັງວົນ ດ້ວຍແອກເນສ ທຣີໂອ 7 ມື້ຂອງການຫຼຸດບັນຫາສິວ, ອ່ອນໂຍນ, ບໍ່ລະຄາຍເຄືອງຜິວ. ສະບາຍດີ ສະບາຍດີ ເວົ້າດາລາ ທຸກຄົນນັ່ງເລີຍ ນັ່ງເລີຍ ທຸກຄົນເຊີນນັ່ງເລີຍ. ເອົາ ສະບາຍດີ ລິຊີ. ເອົາ ຈີ້ມາຊາແທ້ ຈີ້ ນັ່ງ. ກ່ອນອື່ນກະຂໍສະບາຍດີທຸກໆຄົນເລີຍເນາະ ສື່ມວນຊົນ ແລ້ວກະທຸກໆພາກສ່ວນ. ມື້ນີ້ກະຖືວ່າເປັນກຽດ ແລ້ວກະດີໃຈຫຼາຍທີ່ທຸກຄົນໃຫ້ຄວາມສົນໃຈໃນຮູບເງົາລິຂິດຮັກພາກ 2 ທີ່ອ້າຍເຮັດເນາະ. ກະກະແສຕອບຮັບພາກ 1 ຄ່ອນຂ້າງວ່າດີເກີນຄາດ ແລ້ວກະດີເກີນເປົ້າໝາຍຫຼາຍ ຈົນເຮັດໃຫ້ທາງພວກເຮົາໄດ້ມີໂອກາດເຮັດພາກທີ 2 ກະເປັນອີ່ຫຍັງທີ່ພວກເຮົາປະທັບໃຈທີ່ສຸດ. ມັນພິເສດທີ່ສຸດທີ່ພາກນີ້ ນອກຈາກວ່າເຮົາໄດ້ວິນ ແລະ ໂນລາມາເປັນຄູ່ພະນາງຄືເກົ່າ, ເຮົາຍັງມີນ້ອງນ້ຳຝົນທີ່ຈະມາຮ່ວມເປັນນັກສະແດງໂຕສຳຄັນໃນເລື່ອງ. ຢາກໃຫ້ທຸກຄົນຕົບມືໃຫ້ນ້ຳຝົນແດ່. ຢາກຖາມຄວາມຮູ້ສຶກຂອງຝົນທີ່ໄດ້ຮ່ວມສະແດງຮູບເງົາເລື່ອງນີ້ ຫຼັງຈາກທີ່ຫ່າງຫາຍວົງການໄປຊ່ວງໜຶ່ງ. ໂດຍ, ຝົນເອງຮູ້ສຶກເປັນກຽດຫຼາຍທີ່ອ້າຍຊູໂມ່ເພິ່ນໃຫ້ໂອກາດຝົນໄດ້ມາຮ່ວມເປັນນັກສະແດງໃນຮູບເງົາເລື່ອງນີ້. ແຮ່ງໄດ້ຍິນອ້າຍຊູໂມ່ເວົ້າວ່າຢາກຮ່ວມງານນຳຝົນຕັ້ງແຕ່ພາກທຳອິດ, ຍິ່ງເຮັດໃຫ້ຝົນດີໃຈສຸດໆໄປເລີຍ. ໂດຍ, ຝົນບອກວ່າອ້າຍຊູໂມ່ຢາກໃຫ້ຮ່ວມງານຕັ້ງແຕ່ຮອບທຳອິດ, ແລ້ວຂໍຖາມແດ່ໄດ້ບໍ່ ສາເຫດຫຍັງຈຶ່ງບໍ່ໄດ້ຮ່ວມງານຕັ້ງແຕ່ຕອນນັ້ນ? ອ້າຍວ່າໃຫ້ໂຟກັສທີ່ພາກ 2 ດີກວ່າ ເພາະວ່າພາກທີ 1 ມັນຜ່ານໄປລະ. ເພາະພາກທີ 2 ຊິມີອີ່ຫຍັງທີ່ມັນໃຫ້ນັກຂ່າວໄດ້ມາຖາມ ແລ້ວກະເຊີໄພສ໌ຫຼາຍໆຢ່າງ. ມີໃຜຢາກຖາມນັກສະແດງນຳເຮົາ ຖາມໄດ້ຕື່ມເລີຍເດ້. ມີບໍ່? ລອງຍົກມືເບິ່ງ. ບໍ່ຮູ້ວ່າຕອນນີ້ເກີດຫຍັງຂຶ້ນ, ທຸກໆຄົນບອກອ້າຍແດ່. ຕອນນີ້ມີຮູບຫຼຸດອອກໄປໃນໂຊຊຽວ, ບໍ່ຮູ້ວ່າຜູ້ກຳກັບຊູໂມ່ນີ້ເຫັນແລ້ວບໍ່? ຮູບຫຍັງ? ມີໃຜເອົາໃຫ້ອ້າຍເບິ່ງແດ່ໄດ້ບໍ່? ມີຄົນສົ່ງມາໃຫ້ຝົນ. ແມ່ນຮູບນີ້ບໍ່? ຕອນນີ້ມີຮູບຫຼຸດໂນລາສອງຄົນ. ໂນລາຊ່ວຍອະທິບາຍໃຫ້ທ່ານຜູ້ຊົມໄດ້ຮູ້ເລີຍບໍ່ວ່າຄວາມຈິງມັນເປັນແບບໃດ? ແລ້ວໂນລາທີ່ນັ່ງຢູ່ຕອນນີ້ເດ ແມ່ນຕົວແທ້ ຫຼືແມ່ນໃຜກັນແທ້? ຜູ້ກຳກັບຕອບໄດ້ບໍ່? ຊ່ວຍອະທິບາຍໄດ້ບໍ່? ຊ່ວຍອະທິບາຍໄດ້ບໍ່? ຜູ້ຈັດການອະທິບາຍໄດ້ບໍ່? ຖ້າທຸກຄົນຢາກຮູ້ຄຳຕອບ, ດຽວໂນລາຈະເປັນຄົນຕອບໃຫ້. ຄວາມຈິງແລ້ວ, ຄົນທີ່ກຳລັງໃຫ້ສຳພາດຢູ່ຕອນນີ້ ຊື່ວ່ານາລີ. ເປັນນ້ອງສາວຝາແຝດຂອງໂນລາເອງ. ທີ່ນາລີຕ້ອງມາສະຫຼັບໂຕເຮັດວຽກແທນໂນລາ ຍ້ອນໂນລາເກີດອຸບັດຕິເຫດແຂນຫັກ, ຕ້ອງໄດ້ໃຊ້ເວລາຮັກສາຢ່າງຕ່ຳ 3 ເດືອນ. ໂນລາບໍ່ຢາກໃຫ້ກອງຖ່າຍມີບັນຫາ, ເລີຍຕ້ອງໃຫ້ນາລີມາເຮັດວຽກແທນໂນລາ ໃນລະຫວ່າງທີ່ໂນລາກຳລັງຮັກສາໂຕຢູ່. ໂນລາຮູ້ວ່າສິ່ງທີ່ໂນລາເຮັດໄປ ມັນບໍ່ຖືກຕ້ອງ. ແຕ່ທີ່ໂນລາເຮັດໄປພຽງຕ້ອງການຮັກສາໂອກາດຂອງໂນລາເທົ່ານັ້ນ. ການສະແດງຮູບເງົາມັນເປັນຄວາມຝັນຂອງໂນລາເລີຍ. ຖ້າໂນລາເຮັດໃຫ້ບຸກຄົນໃດ ຫຼືພາກສ່ວນໃດເສຍຫາຍ, ໂນລາຈະຂໍເປັນຄົນຮັບຜິດຊອບຄວາມເສຍຫາຍທັງໝົດດ້ວຍຕົວຂອງໂນລາເອງ. ຊັອກວົງການອີກແລ້ວ ເມື່ອນາງເອກສາວໄຟແຮງ ໂນລາ ເມກມາລາ ໄປໆມາໆ ມີໂນລາສອງຄົນ ພ້ອມມີການຍອມຮັບອີກວ່າມີການສະຫຼັບໂຕກັນເພື່ອມາເຮັດວຽກແທນໃນກອງຮູບເງົາ. ແລ້ວແບບນີ້ທາງໂປຣດິວເຊີຈະວ່າຈັ່ງໃດນໍ? ແລ້ວມີບົດສະຫຼຸບຈັ່ງໃດ? ອາລານີ້ເຈັບຫົວໄປເບິດເລີຍ. ຕອນນີ້ເຮົາເຫັນນັກສະແດງອີກຄົນໜຶ່ງຂອງຮູບເງົາເລື່ອງນີ້ແລ້ວ, ເຮົາໄປສຳພາດເພິ່ນເລີຍດີກວ່າ. ສະບາຍດີນ້ອງນ້ຳຝົນ. ສະບາຍດີອ້າຍອາລັນ. ເຈົ້າ ສະບາຍດີ. ຢາກໃຫ້ນ້ຳຝົນອະທິບາຍກັບສະຖານະການຕອນນີ້ວ່າເກີດຫຍັງຂຶ້ນ? ກ່ອນອື່ນຝົນຕ້ອງບອກເລີຍວ່າຝົນຕົກໃຈກັບເຫດການທີ່ເກີດຂຶ້ນແຮງ ແລະ ກໍຍັງບໍ່ຮູ້ວ່າສະຖານະການຫຼັງຈາກນີ້ຈະດຳເນີນໄປຕໍ່ແນວໃດ. ແລ້ວນ້ອງນ້ຳຝົນຮູ້ບໍ່ວ່າອີກຄົນໜຶ່ງທີ່ເປັນແຝດຂອງນ້ອງໂນລານີ້ ລາວມາແຕ່ໃສ? ແລ້ວເປັນຫຍັງບໍ່ມີໃຜຮູ້ເລີຍວ່າໂນລາມີແຝດ? ຝົນຂໍບໍ່ອອກຄຳຄິດເຫັນດີກວ່າ ເພາະຝົນເອງຄິດວ່າເລື່ອງນີ້ນີ້ຕ້ອງໄດ້ຖ້າໃຫ້ໂນລາອອກມາເປັນຜູ້ຊີ້ແຈງເອງ. ແຕ່ຈັ່ງໃດຝົນກໍເປັນກຳລັງໃຈຊ່ວຍໃຫ້ໂນລາ. ຝົນຄິດວ່າໂນລາໜ້າຈະມີເຫດຜົນທີ່ຈຳເປັນທີ່ຈະຕ້ອງໄດ້ເຮັດແບບນັ້ນ. ຢາກໃຫ້ທຸກຄົນເປັນກຳລັງໃຈໃຫ້ໂນລາແດ່ເດີ. ຂອບໃຈນ້ອງນ້ຳຝົນຫຼາຍໆ. ໂດຍ ຂອບໃຈ. ພໍ ບໍ່ຕ້ອງເບິ່ງແລ້ວ ແລ້ວກໍບໍ່ຕ້ອງກັງວົນອີ່ຫຍັງທັງນັ້ນ. ດຽວສັງຄົມຈະເຂົ້າໃຈເອງ. ໂນລາບໍ່ໄດ້ມີເຈດຕະນາເຮັດບໍ່ດີກັບໃຜ ແລ້ວກໍບໍ່ໄດ້ເຮັດອີ່ຫຍັງຜິດຮ້າຍແຮງ. ເຂົາຂໍໂທດນາລີເດີ ທີ່ດຶງນາລີມາກ່ຽວຂ້ອງກັບເຫດການວຸ່ນວາຍແບບນີ້. ໂນລາ ເຂົາເອງແຫຼະທີ່ຕ້ອງຂໍໂທດ. ເລື່ອງທັງໝົດມັນເປັນຍ້ອນເຂົາທີ່ໃຈຮ້ອນ ບໍ່ຮອບຄອບ. ຖ້າເຂົາໃຈເຢັນກວ່ານີ້ ແລະ ຖ້າໄປເຈີແມ່ພ້ອມໂນລາ, ເລື່ອງທັງໝົດມັນຄົງຊິບໍ່ເກີດ. ບໍ່ເປັນຫຍັງເລີຍນາລີ. ເລື່ອງທັງໝົດມັນເກີດຂຶ້ນຍ້ອນເຂົາ. ນາລີບໍ່ຕ້ອງຮູ້ສຶກຜິດດອກ. ໂນລາດີໃຈຫຼາຍກວ່າຊ້ຳ ທີ່ໃນທີ່ສຸດນາລີກໍໄດ້ເຈີກັບແມ່. ຄວາມຈິງແລ້ວ ເລື່ອງທັງໝົດທີ່ເກີດຂຶ້ນ ມັນເລີ່ມຈາກໂຕເອື້ອຍລິດຊີເອງແຫຼະ. ຖ້າເອື້ອຍລິດຊີບໍ່ເມົາຈົນຂາດສະຕິໃນມື້ນັ້ນ, ໂນລາກໍບໍ່ຕ້ອງມາແຂນຫັກແບບນີ້. ຄິດໃນແງ່ດີ, ຖ້າມື້ນັ້ນໂນລາບໍ່ແຂນຫັກ, ເຮົາກໍຄືຊິບໍ່ມີໂອກາດໄດ້ຮູ້ເລີຍວ່າເຮົາມີນາລີ ເປັນຝາແຝດຮ່ວມສາຍເລືອດກັນ. ໂນລາຕ້ອງຂອບໃຈເອື້ອຍລິດຊີຫຼາຍກ່ອນ. ໂນລາຢ່າເວົ້າຈັ່ງຊັ້ນດູ. ເອື້ອຍບໍ່ຮູ້ຊິດີໃຈ ຫຼື ຮູ້ສຶກຜິດດີ. ວ່າແຕ່ນາລີຮູ້ໄດ້ຈັ່ງໃດວ່າຫ້ອງການແມ່ຢູ່ໃສ? ເອື້ອຍລິດຊີຈື່ຈອກກາເຟທີ່ມີຄົນເອົາມາໃຫ້ຕອນເຊົ້າບໍ່? ໃນນັ້ນມັນມີໂນ້ດໃບໜຶ່ງ. ໃນໂນ້ດມັນຂຽນບອກທີ່ຢູ່ຫ້ອງການແມ່. ເອື້ອຍວ່າແລ້ວ, ເລື່ອງທັງໝົດທີ່ເກີດຂຶ້ນ ມັນຕ້ອງມີຄົນຢູ່ເບື້ອງຫຼັງ. ແຕ່ຄົນຄົນນັ້ນແມ່ນໃຜ? ຄົນທີ່ຮູ້ຄວາມຈິງກ່ຽວກັບໂນລານາລີ ນອກຈາກພວກເຮົາ. ເຮົາພໍຈະຮູ້ຢູ່ວ່າໃຜຮູ້ຄວາມຈິງເລື່ອງນີ້ ນອກຈາກພວກເຮົາ. ນາລີໜ້າຈະຮູ້ດີວ່າໃຜທີ່ຮູ້ຄວາມຈິງເລື່ອງນີ້ ນອກຈາກພວກເຮົາ. ມື້ທີ່ນາລີລົມກັບອ້າຍວິນ ລົມເລື່ອງຫຍັງກັນ? ມື້ນັ້ນ ອ້າຍວິນລາວຮູ້ຄວາມຈິງ ຍ້ອນວ່າລາວເຫັນໂນລາ. ລາວມີຫຼັກຖານມາຢືນຢັນກັບນາລີທຸກຢ່າງ ຈົນເຮັດໃຫ້ນາລີຕໍ່ບໍ່ໄດ້. ນາລີເລີຍຈຳເປັນຕ້ອງບອກຄວາມຈິງກັບອ້າຍວິນ. ແຕ່ອ້າຍວິນສັນຍາກັບນາລີແລ້ວເດ້ ວ່າຈະບໍ່ບອກເລື່ອງນີ້ກັບໃຜ. ນາລີເຊື່ອໃຈຄົນອື່ນງ່າຍເກີນໄປຕິບໍ? ແຕ່ໂນລາວ່າ ອ້າຍວິນໜ້າຈະບໍ່ແມ່ນຄົນທີ່ຢູ່ເບື້ອງຫຼັງເລື່ອງພວກນີ້ດອກ. ມັນບໍ່ມີເຫດຜົນຫຍັງເລີຍທີ່ອ້າຍວິນຕ້ອງເຮັດ. ອ້າຍວິນລາວບໍ່ໄດ້ຜົນປະໂຫຍດຫຍັງເລີຍກັບການບອກຄວາມຈິງເລື່ອງໂນລາກັບນາລີ. ແຕ່ເອື້ອຍວ່າ ມັນມີຄົນໜຶ່ງທີ່ໄດ້ປະໂຫຍດຈາກເລື່ອງນີ້. ແມ່ນໃຜ ລິຊີ? ໂນລາກໍລອງຄິດເບິ່ງແຫຼະ. ຖ້າໂນລາມີບັນຫາ ບໍ່ສາມາດມາສະແດງຮູບເງົາເລື່ອງນີ້ໄດ້ ແລະແມ່ນໃຜຈະມາຮັບບົດເດັ່ນແທນໂນລາໄດ້? ເອື້ອຍຝົນ. ເຮົາຈື່ໄດ້ແລ້ວ. ມື້ທີ່ນາລີລົມກັບອ້າຍວິນ, ເອື້ອຍຝົນກໍຢູ່ໃນນັ້ນ. ອ້າຍວິນເກັບເລື່ອງນີ້ເປັນຄວາມລັບໄດ້ບໍ່? ນາລີສັນຍາວ່າ ຖ້ານາລີໄດ້ເຈີແມ່ແລ້ວ ນາລີຊິໄປຈາກບ່ອນນີ້ເອງ. ບິວ. ເຈົ້າຊິໄປໃສຫັ້ນ? ເຂົາກຳລັງຈະກັບບ້ານ. ຕອນນີ້ໜ້າທີ່ຂອງບິວກໍໄດ້ເບິດໄປແລ້ວ. ນາລີກໍໄດ້ເຈີກັບແມ່ແລ້ວ. ເຂົາດີໃຈນຳເດີ. ເຂົາຂອບໃຈບິວຫຼາຍໆເດີ ທີ່ບິວຄອຍຢູ່ຂ້າງໆ ຄອຍຊ່ວຍເຫຼືອນາລີມາຕະຫຼອດເລີຍ. ບໍ່ເປັນຫຍັງດອກນາລີ. ເຂົາເຕັມໃຈ. ພຽງແຕ່ນາລີມີຄວາມສຸກ ເຂົາກໍມີຄວາມສຸກແລ້ວແຫຼະ. ຕໍ່ໄປນີ້ ກໍຊິບໍ່ມີໂອກາດໄດ້ຊ່ວຍນາລີອີກແລ້ວ. ບິວຂໍໃຫ້ນາລີມີຄວາມສຸກກັບຄົນທີ່ນາລີຮັກເດີ. ຄົນທີ່ເຂົາຮັກ ບິວໝາຍຄວາມວ່າແນວໃດ? ເຂົາເຫັນໝົດແລ້ວນາລີ. ວ່ານາລີກັບອ້າຍວິນຮັກກັນ ຈົນເສຍໃຈບອກຄວາມຈິງຕັ້ງແຕ່ທຳອິດ. ວິນລາວຄົງຊິເປັນຄົນດີອີ່ຫຼີເນາະ. ເຂົາກັບອ້າຍວິນບໍ່ໄດ້ເປັນຫຍັງກັນ. ແຕ່ເຂົາເຫັນມື້ທີ່ນາລີລົມກັບອ້າຍວິນ ກົ້ມໜ້າເຂົ້າໄປໃກ້ນາລີ ແລ້ວເຂົ້າໄປຈູບນາລີ. ບ້າ ຈູບເຈີບອີ່ຫຍັງ? ເຮີຄິດວ່າເຂົາເປັນຄົນແບບນັ້ນຫວາ? ມື້ນັ້ນເຂົາກໍແຄ່ໄຫ້ ແລ້ວຝຸ່ນເຂົ້າຕາ ອ້າຍວິນເລີຍກົ້ມໜ້າມາເຊັດໃຫ້ເຂົາ ກໍແຄ່ສ່ຳນັ້ນ. ອໍ ເຫລອ? ແລ້ວເພິ່ນກໍບໍ່ຕ້ອງມາໄລ່ເຂົາ ໃຫ້ມີຄວາມສຸກໃຫ້ອີກ. ເພາະຄວາມສຸກຂອງເຂົາຢູ່ບ່ອນນີ້. ນາລີໝາຍຄວາມວ່າຈັ່ງໃດ? ຄວາມສຸກຂອງເຂົາ ກໍຄືການໄດ້ຢູ່ກັບບິວ. ຄວາມສຸກຂອງບິວ ກໍແມ່ນນາລີຄືກັນ. ບິວຮັກນາລີເດີ້. ມາແລ້ວ. ອ້າວ ຈີຈີ ມາແລ້ວຫວາ? ເປັນຄົນນັດເຂົາເອງແທ້ໆ ເພິ່ນພັດມາຊ້າເອງຊ້ຳ. ຂໍໂທດ ພໍດີມີວຽກຕ້ອງໄດ້ແວ່ ເລີຍມາຊ້າ. ວ່າແຕ່ເປັນຫຍັງເພິ່ນຄືນັດເຂົາມາມື້ນີ້? ມື້ນີ້ເພິ່ນພັກວຽກບໍ່ແມ່ນຫວາ? ເຂົາມີເລື່ອງຢາກຈະຖາມເພິ່ນນະຝົນ. ຖາມມາ. ເລື່ອງຮູບຫຼຸດຂອງໂນລາ ເປັນຝີມືເພິ່ນຫວາ? ຄິດວ່າແບບນັ້ນຫວາ? ເຂົາເປັນໝູ່ເພິ່ນມາດົນ ເປັນຫຍັງເຂົາຊິບໍ່ຮູ້? ເຂົາສັງເກດມາດົນແລ້ວ ແຕ່ເຂົາວ່າຮອບນີ້ເພິ່ນເຮັດແຮງເກີນໄປໃດ໋. ແມ່ນຢູ່ ເອື້ອຍລິຊີລາວເຄີຍເຮັດບໍ່ດີກັບເພິ່ນ ແຕ່ທີ່ເຂົາເຫັນເຫດການໃນມື້ຖະແຫຼງຂ່າວ ເຂົາຮູ້ສຶກເສົ້າໃຈແບບບອກບໍ່ຖືກ. ຄິດເຫັນຊ່ວງເວລາດີໆ ທີ່ເພິ່ນ, ເອື້ອຍລິຊຊີ ແລະ ເຂົາໄດ້ໃຊ້ນຳກັນ. ເຄີຍຜ່ານທຸກຜ່ານສຸກມານຳກັນ, ເຄີຍໄຫ້ ເຄີຍຫົວມານຳກັນ. ແຕ່ເພິ່ນເບິ່ງດຽວນີ້ດູ, ຕ້ອງໄດ້ມາເປັນຄູ່ແຂ່ງກັນ. ເຂົາບໍ່ໄດ້ຢາກໃຫ້ມັນເກີດເຫດການແບບນີ້ຂຶ້ນເລີຍເດ້. ເຂົາບໍ່ໄດ້ຢາກທຳຮ້າຍເຂົາເຈົ້າເລີຍ. ເພິ່ນກໍຮູ້, ຖ້າເອື້ອຍລິຊຊີລາວບໍ່ເຮັດແບບນັ້ນໃສ່ເຂົາກ່ອນ, ເຂົາກໍຄືຊິບໍ່ເຮັດແບບນີ້. ເຂົາຮູ້, ເຂົາເຂົ້າໃຈເພິ່ນ ຝົນ. ແຕ່ເຂົາບໍ່ຢາກໃຫ້ເພິ່ນເປັນຄົນຄຽດແຄ້ນແບບນີ້ອີກແລ້ວ. ການທຳຮ້າຍກັນໄປທຳຮ້າຍກັນມາ ບໍ່ມີມື້ສິ້ນສຸດແບບນີ້, ບໍ່ມີໃຜໄດ້ປະໂຫຍດຈາກມັນເລີຍໃດ໋. ເຂົາຮູ້ແລ້ວວ່າສິ່ງທີ່ເຂົາເຮັດມັນບໍ່ດີ. ເຂົາຈະບໍ່ໃຫ້ມັນເກີດເຫດການແບບນີ້ຂຶ້ນອີກ. ແຕ່ມື້ນີ້ເຂົາບໍ່ໄດ້ມາຄົນດຽວໃດ໋. ເຂົາພາຄົນຄົນໜຶ່ງມາເຈີເພິ່ນນຳ. ອີ່ຫຍັງນີ້ ຈີຈີ? ຝົນ, ມື້ນີ້ເອື້ອຍຕັ້ງໃຈມາຫາຝົນ. ລົມກັບເອື້ອຍກ່ອນໄດ້ບໍ່? ອີ່ຫຍັງນີ້ເອື້ອຍລິຊຊີ? ອັນນີ້ແມ່ນເງິນງານທີ່ເຂົາຫັກເປີເຊັນເກີນຂອງຝົນໄປ. ຮະ? ເອື້ອຍບໍ່ໄດ້ຕັ້ງໃຈຈະໂກງເງິນຝົນດອກ. ຊ່ວງນັ້ນເອື້ອຍມີບັນຫາເລື່ອງເງິນອີ່ຫຼີ. ເອື້ອຍບໍ່ກ້າຢືມຝົນໄປຕົງໆ. ເອື້ອຍກໍເລີຍເຮັດວິທີນີ້ໄປ. ເອື້ອຍຕັ້ງໃຈໄວ້ຢູ່ແລ້ວ. ເມື່ອໃດທີ່ເອື້ອຍມີເງິນຄືນ, ເອື້ອຍຈະຄືນຝົນທັງໝົດ. ແຕ່ຝົນມາຮູ້ເລື່ອງກ່ອນ. ພໍຝົນຮູ້, ຝົນກໍຍົກເລີກສັນຍາທັນທີ. ຝົນຮູ້ບໍ່? ມື້ນັ້ນເອື້ອຍເສຍໃຈແຮງໃດ໋. ຝົນບໍ່ຟັງຄຳອະທິບາຍເອື້ອຍເລີຍ. ຝົນບໍ່ໃຫ້ໂອກາດເອື້ອຍອະທິບາຍເລີຍ. ເອື້ອຍຂໍໂທດ. ເອື້ອຍນ້ອຍໃຈຝົນຈົນຂາດສະຕິ. ເອື້ອຍຫັກແຂ້ງຫັກຂາຝົນ. ເອື້ອຍທຳຮ້າຍຄວາມຮູ້ສຶກຝົນຫຼາຍເກີນໄປ. ແລ້ວມື້ນີ້ ເອື້ອຍກໍຮູ້ແລ້ວວ່າ ເລື່ອງວຸ່ນວາຍທັງໝົດທີ່ເກີດຂຶ້ນ ມັນເກີດຈາກໂຕເອື້ອຍເອງ. ເອື້ອຍຂໍໂທດ. ລິຊຊີ ຝົນຂໍໂທດເອື້ອຍລິຊຊີຄືກັນເດີ. ທີ່ຝົນບໍ່ເຊື່ອໃຈເອື້ອຍ ທັງໆທີ່ເຮົາຜ່ານທຸກ ຜ່ານສຸກນຳກັນມາຕັ້ງດົນ. ຖ້າມື້ນັ້ນຝົນບໍ່ວື່ວາມ ບໍ່ໃຈຮ້ອນ ຝົນກໍຄືຊິບໍ່ເວົ້າໃຫ້ເອື້ອຍລິຊີແບບນັ້ນ. ເຮົາກໍຄືຊິບໍ່ໄດ້ແຍກກັນ ແລ້ວກໍບໍ່ຕ້ອງມາເຮັດໃສ່ກັນແບບນີ້. ຝົນຂໍໂທດເດີ້. ຂໍໂທດຄືກັນ ຝົນ. ເປັນຫຍັງຊິ ຂໍໂທດທີ່ມີບາບນີ້ ເຮົາຕ້ອງມາຢູ່ນຳກັນເນາະ. ໂອເຄ. ເຖິງແມ່ນວ່າຊ່ວງເວລາທີ່ຜ່ານມາ ມັນຈະເປັນເວລາທີ່ເຕັມໄປດ້ວຍເລື່ອງລາວທີ່ແສນສັບສົນ, ວຸ່ນວາຍ, ເລື່ອງລາວທີ່ບໍ່ຄາດຄິດ, ຄວາມຈິງທີ່ບໍ່ຄາດຝັນ, ມີຄວາມບາດໝາງກັນ, ບໍ່ເຂົ້າໃຈກັນ, ແຕ່ໃນທີ່ສຸດ ໂນລາກໍດີໃຈທີ່ໄດ້ເຫັນບົດສະຫຼຸບຂອງເລື່ອງລາວທັງໝົດອອກມາເປັນແບບນີ້. ໂນລາດີໃຈທີ່ໃນທີ່ສຸດພວກເຮົາກໍໄດ້ມາຢູ່ພ້ອມໜ້າກັນ, ປັບຄວາມເຂົ້າໃຈກັນ, ໃຫ້ອະໄພກັນ, ເຮັດໃຫ້ຄຳວ່າຄອບຄົວກັບມາຊັດເຈນ ແລະ ມີຄວາມໝາຍກັບໂນລາອີກຄັ້ງ. ສຳລັບເລື່ອງຮູບເງົາລິຂິດຮັກ, ທີມງານເຫັນພ້ອງຕ້ອງກັນວ່າສິ່ງທີ່ໂນລາເຮັດບໍ່ໄດ້ສ້າງໃຫ້ເກີດຄວາມເສຍຫາຍ, ແຕ່ກັບກາຍເປັນກະແສທີ່ເຮັດໃຫ້ຜູ້ຄົນໃຫ້ຄວາມສົນໃຈ, ຈຶ່ງໄດ້ມີການເລື່ອນມື້ຖ່າຍທຳ ເພື່ອໃຫ້ໂນລາສາມາດກັບມາສະແດງໄດ້ຕາມປົກກະຕິ. ງາມ ເນາະ. ເຮົານັ່ງໂຕະນີ້ເນາະ. ປົກກະຕິເຮົາສະຫຼອງກັນຢູ່ບ້ານແມ່ນບໍ່ ລິຊີ ເປັນຫຍັງມື້ນີ້ຄືພາມາສະຫຼອງຢູ່ຮ້ານ? ກະມື້ນີ້ເປັນມື້ພິເສດເດ້. ມື້ພິເສດ? ໄປໆໆ ໃຫ້ໂນລາໄປນັ່ງຖ້າ. ດຽວເອື້ອຍຊິໄປນຳບິວກັບນາລີກ່ອນ. ພາກັນມາແລ້ວຫວາ? ເອົ້າ ໄອ້ວິນ ມາໄດ້ແນວໃດ? ມາກິນເຂົ້າຮ້ານນີ້ຄືກັນຫວາ? ອ້າຍຕັ້ງໃຈມາຫາໂນລານີ້ແຫຼະ. ມາຫາໂນລາ? ອ້າຍດີໃຈກັບໂນລາເດີ້ ທີ່ຜ່ານບັນຫາຕ່າງໆມາໄດ້ ແລະ ລົງເອີຍໄດ້ດີທຸກເລື່ອງເລີຍ. ຂອບໃຈຫຼາຍເດີ້ໄອ້ວິນ. ໄອ້ວິນໜ້າຮັກກັບໂນລາຕະຫຼອດເລີຍ. ທີ່ຜ່ານມາໂນລາຮູ້ບໍ່? ອ້າຍເປັນຫ່ວງໂນລາຫຼາຍເດ້. ຕອນທີ່ນາລີສະຫຼັບໂຕມາ, ອ້າຍໄດ້ແຕ່ຄິດ ແລ້ວກໍສົງໄສວ່າມັນເກີດຫຍັງຂຶ້ນ. ອ້າຍພະຍາຍາມໃກ້ຊິດ ແລະ ຖາມໄຖ່ນາລີຕະຫຼອດ ເພາະອ້າຍຄິດວ່າແມ່ນໂນລາ. ຍິ່ງອ້າຍໄດ້ຢູ່ໃກ້, ມັນເຮັດໃຫ້ອ້າຍຮູ້ວ່າບໍ່ແມ່ນໂນລາຄົນເກົ່າທີ່ອ້າຍຄຸ້ນເຄີຍ. ບໍ່ແມ່ນໂນລາຄົນເກົ່າທີ່ເຮັດໃຫ້ອ້າຍໃຈສັ່ນທຸກຄັ້ງເວລາທີ່ໄດ້ຢູ່ໃກ້. ໄອ້ວິນໝາຍຄວາມວ່າແນວໃດ? ທີ່ຜ່ານມາອ້າຍເຂີນອາຍ ຈົນບໍ່ກ້າເວົ້າຄວາມຈິງ. ແຕ່ຈົນຮອດມື້ທີ່ໂນລາຫາຍໄປ, ມັນເຮັດໃຫ້ອ້າຍໄດ້ຮູ້ໃຈຕົວເອງ ວ່າຮຽກຮ້ອງຫາໂນລາຕະຫຼອດ. ມື້ນີ້, ຕອນນີ້, ອ້າຍໄດ້ຢູ່ກັບໂນລາແລ້ວ. ອ້າຍຈະບໍ່ຍອມເສຍໂອກາດນີ້ໄປອີກ. ໂນລາ. ແຟນກັບອ້າຍເນາະ ໂນລາ. ໂດຍ ວິນ. ມັນຄົງເປັນພົມລິຂິດທີ່ເຮັດໃຫ້ເຮົາໄດ້ພົບກັນ ທັງທີ່ເຮົາສອງຢູ່ຄົນລະຟາກກັນ ແຄ່ພຽງລໍ